ສະບາຍດີທ່ານຜູ້ຊົມ, ພົບກັບບ່າວວຽງຄອນ ຈິນຕິໂກ້ ໃນສຳພາດຜູ້ຊົມໃຊ້ຜະລິດຕະພັນຈິນຕິໂກ້ ທີ່ເພິ່ນກິນແລ້ວດີ ແລະ ເຫັນຜົນເນາະ. ມື້ນີ້ກໍມານັ່ງກັບອ້າຍເພິ່ນ ທັກທາຍສະບາຍດີ. ເຈົ້າ ສະບາຍດີອ້າຍ. ສະບາຍດີ. ໂທດ ອ້າຍຊື່ຫຍັງເນາະ? ຊື່ມີໄຊ. ຊື່ມີໄຊ ນາມສະກຸນຫຍັງອ້າຍ? ທຳມະວົງສາ. ນາມສະກຸນທຳມະວົງສາ. ທຳມະວົງສາ. ເຈົ້າ ອາຍຸຈັກປີລະ? 51. ໂອ້ ຍັງເບິ່ງຄືບ່າວ 40 ດີເນາະ. ອ້າຍຢູ່ບ້ານໃດ? ຢູ່ບ້ານເພຍລາດ. ບ້ານເພຍລາດ ເມືອງສັງທອງ. ເມືອງສັງທອງ. ເຈົ້າ ອາຊີບຫຍັງນະ? ອາຊີບປັດຈຸບັນກໍຄ້າຂາຍ. ຄ້າຂາຍເນາະ. ເຈົ້າ ແມ່ນ. ຈະຖາມອ້າຍ ເຮັດໃດຈຶ່ງຮູ້ຜະລິດຕະພັນຈິນຕິໂກ້ເຮົາເຈົ້າ? ຍ້ອນເບິ່ງ ຕິດຕາມໂທລະພາບ ເບິ່ງໂທລະພາບເນາະ ໂທລະພາບຊ່ອງລາວສະຕາກໍເບິ່ງ ຊ່ອງ ປກສ ເຮົາກໍເບິ່ງ. ເຈົ້າ ຊ່ອງລາວສະຕາກໍບ່າວກີນ້ອຍ ແລ້ວກໍ ແມ່ນລະ ຊ່ອງ ປກສ ກໍແມ່ນໄອ້ໜຸ່ມຈິນດາເນາະ ທີ່ເພິ່ນ ເຈົ້າ ເຈົ້າ ຮູ້ເບີໂທນຳ ກໍໂທຖາມ. ໂອ້ ຖາມເພິ່ນ ເຈົ້າ ກໍເລີຍຕັດສິນໃຈສັ່ງຊື້ມາກິນແມ່ນບໍ່? ແມ່ນລະ ແລ້ວກໍເພິ່ນວ່າ ໂອ້ ຢູ່ເມືອງສັງທອງກໍມີສາຂາ ໂອ້ ຊີ້ນະ ມີສາຂາ ເຈົ້າ ຈຳໜ່າຍ ຊີ້ ເຮົາລະຕິດຕໍ່ນຳສາຂາເລີຍ. ເຈົ້າ ໄປຕື່ມສາຂາໃຫຍ່ຂອງເຮົາຢູ່ເມືອງສັງທອງເນາະ. ເຈົ້າ ເຈົ້າ. ອ້າຍກິນໝົດຈັກກັບໄດ້? ຄືວ່າກິນທັງໝົດສີ່ກັບເນາະ. ກິນທັງໝົດສີ່ກັບ ທ່ານຜູ້ຊົມ ເພິ່ນກິນໝົດສີ່ກັບ. ແລ້ວອ້າຍກິນກັບທຳອິດນະ ຮູ້ສຶກເປັນຈັ່ງໃດເຈົ້າ? ຄືວ່າດີຂຶ້ນຫຼາຍເນາະ ກັບທຳອິດນີ້ ຄືວ່າເຮົາກິນໄດ້ປະມານ 10 ປາຍເມັດ. 10 ປາຍເມັດ ຈາກທີ່ວ່າແຕ່ກ່ອນເພິ່ນຄືເປັນກະເພາະເນາະ ອ້າຍເນາະ. ແມ່ນ ເປັນກະເພາະ ກະເພາະຄືວ່າມັນຮ້ອນບໍ່ອ້າຍ? ມັນຮ້ອນ ມັນອື ມັນເບັງ ມັນ ຄືວ່າມັນເບັງນະ ມັນກິນຫຍັງລົງໄປກໍແມ່ນແໜ້ນ ແໜ້ນຂຶ້ນມາໂລດ. ແມ່ນລະ ຖືວ່າກິນໄປໄດ້ 10 ປາຍເມັດ ຖືວ່າອາການໂຕນັ້ນດີ ດີຂຶ້ນ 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 ຖືວ່າບໍ່ອືດ ບໍ່ຍືງ ບໍ່ຍືດ ບໍ່ ແມ່ນລະ ເຮົາກິນອາຫານກໍໄດ້ເອົາລະ. ຈາກທີ່ວ່າເພິ່ນກິນອາຫານບໍ່ໄດ້ ມັນກິນແລ້ວມັນອືດ ມັນຍືງ ທ່ານຜູ້ຊົມ ຈາກກິນໄປແລ້ວກໍຖືວ່າບໍ່ອືດບໍ່ຍືງແລ້ວເນາະ. ເຈົ້າ ເຈົ້າ. ຖືວ່າປົກກະຕິ. ແມ່ນລະ. ໂອ້ ຈົນກິນໝົດສີ່ກັບ. ບັດນີ້ອາການ ມີອາການມຶນນຳແຂນເບື້ອງຊ້າຍນີ້ເນາະ. ໂອ້ ມຶນນຳແຂນເບື້ອງຊ້າຍ. ແມ່ນລະ ເຈົ້າ ແຂນເບື້ອງຊ້າຍນີ້ຖືວ່າເຮົາກຳກໍບໍ່ຢາກໄດ້ ບໍ່ແໜ້ນ. ເຈົ້າ ກຳບໍ່ແໜ້ນ ມັນ ກຳບໍ່ແໜ້ນ ມັນມຶນ ເຮົາກິນໄປ ກຳໄດ້. ໂອ້ ຖືວ່າໂຕນີ້ກຳ ຫຍັງໄດ້ ຍົກໄດ້ປົກກະຕິ. ແຕ່ກ່ອນນີ້ຄືມຶນໄປເລີຍບໍ່? ແມ່ນລະ ມຶນຄືຊິເປັນອຳມະພາດ ໂອ້ ເປັນລອຍ ເປັນຫຍັງ ມັນບໍ່ມີແຮງນະ. ເຈົ້າ. ຄັນເຮົາກິນໂຕນີ້ໄປແລ້ວ ຄືວ່າມັນ ຄືວ່າກຳແມ່ນຫຍັງ ຍົກຫຍັງກໍໄດ້ ຍົກໄດ້ ກໍໄດ້ເນາະ. ຂອງໜັກຂອງຫຍັງ ກໍຖືວ່າກໍໂອເຄສຸຂະພາບຢູ່ເນາະ. ຖືວ່າ ຈາກກະເພາະທີ່ວ່າ ແມ່ນລະ ອອກຮ້ອນອອກຫຍັງມາ ກໍຖືວ່າປົກກະຕິແລ້ວເນາະ. ກິນໝົດສີ່ກັບ ແລ້ວກໍພວກມຶນຊາບໍ່ອ້າຍ? ແມ່ນລະ. ຖືວ່າ ຖືວ່າດີຂຶ້ນ ດີຂຶ້ນເນາະອ້າຍເນາະ. ດີຂຶ້ນຫຼາຍ. ໂອ້ ເຈົ້າ ແລ້ວບັດນີ້ກໍຈະໄດ້ສືບຕໍ່ກິນຢູ່ອ້າຍເນາະ? ແມ່ນລະ ຄັນເປັນແນວນີ້ເຮົາກໍຊິພະຍາຍາມກິນຕື່ມໄປ. ແມ່ນ ອ້າຍວ່າກິນຮັກສາສຸຂະພາບເຮົາເດ້. ແມ່ນລະ. ເພາະວ່າຫຼັງທີ່ວ່າຄືເຮົາ ກະເພາະເຮົາກໍຖືວ່າດີຂຶ້ນ ຢ່າໃຫ້ມັນອອກຮ້ອນອອກຫຍັງເນາະ. ແມ່ນລະ. ຖືວ່າກິນດີຂຶ້ນ ແລ້ວກໍສອງມາຄືເຮົາຍົກແຂນເຮົາ ຊາເຮົາ ມັນກໍ ແມ່ນ ດີຂຶ້ນເນາະ. ເນາະ ກໍຢາກໃຫ້ອ້າຍຝາກເຖິງທ່ານຜູ້ຊົມທາງບ້ານທີ່ວ່າເປັນພະຍາດທີ່ອ້າຍ ຄືໜຶ່ງ ກະເພາະ ລຳໄສ້ ແລ້ວກໍອອກຮ້ອນ ແລ້ວກໍກັບທີ່ວ່າມຶນແຂນຊາໆນະ ໃຫ້ຝາກເຖິງທ່ານຜູ້ຊົມທາງບ້ານໄດ້. ອັນນີ້ເນາະ ກໍຈະຝາກເຖິງທ່ານຜູ້ຊົມຢູ່ທາງບ້ານເນາະ ຜູ້ທີ່ເປັນພະຍາດຄືຂ້າພະເຈົ້ານີ້ ເປັນກະເພາະບໍ ຫຼືວ່າມຶນຊາຕາມແຂນຂານີ້ເນາະ. ເຈົ້າ. ຫຼືວ່າໃຫ້ມາລອງຊົມໃຊ້ຜະລິດຕະພັນເຈນຕິໂກ້ ລອງເບິ່ງເນາະ ເພາະວ່າຖ້າເຮົາໄດ້ໃຊ້ນີ້ ຖືວ່າໄດ້ຮັບຜົນດີ. ກໍຖືວ່າດີ ຖືວ່າດີຂຶ້ນ. ເຈົ້າ. ເນາະ ອັນນີ້ກໍຂໍທົດລອງເບິ່ງເນາະ ໃຫ້ທ່ານຜູ້ຊົມໃຫ້ມາລອງຊົມໃຊ້ເບິ່ງ. ເຈົ້າ ເນາະ ຖືວ່າທາງເຮົານີ້ບໍ່ໄດ້ມາຊື້ຈ້າງອ້າຍເນາະ. ແມ່ນແລ້ວ. ອັນນີ້ເວົ້າຈາກຄວາມຈິງ. ຄວາມຈິງ ຄືວ່າເຮົາໃຊ້ແລ້ວມັນດີຂຶ້ນ. ເຈົ້າ ເຈົ້າ. ມັນດີ. ແມ່ນລະ ບໍ່ໄດ້ມາຊື້ຈ້າງ. ແມ່ນແລ້ວ. ເຈົ້າ ສຸດທ້າຍນີ້ກໍຂອບຄຸນຫຼາຍໆອ້າຍ ເຈົ້າ ໃຫ້ອ້າຍສຸຂະພາບແຂງແຮງ ເປັນຜູ້ໃຊ້ລູກໃຫ້ເຕົ້າ ໃຫ້ຄອບໃຫ້ຄົວໄດ້. ຂອບໃຈ. ຂອບໃຈທ່ານຜູ້ຊົມ.